ຢືນດົນ ອາກາດເຢັນພ້ອມເນາະ. ອັນນີ້ເຮົາແຈ້ງຕັ້ງແຕ່ມື້ສຳພາດແລ້ວບໍ່ ວ່າໂຮງງານໃກ້ອາກາດເຢັນເນາະ ອາກາດເຢັນ. ຖາມວ່າເຢັນແຮງສ່ຳໃດ? ເຢັນກວ່າມື້ເຊົ້ານີ້ແຫຼະເນາະ 10 ອົງສາ ຢູ່ໃນຫ້ອງນັ້ນເນາະ ໃນຫ້ອງໂຮງລິບທີ່ເຮົາຈະໄດ້ໄປເຮັດວຽກ 10 ອົງສາ. 10 ອົງສາ ຖາມວ່າຕ້ອງໄປຢືນແກ້ເສື້ອເຮັດວຽກບໍ່? ບໍ່ເນາະ ເພິ່ນມີເສື້ອຄຸມໃຫ້ ເປັນຊຸດເຮັດວຽກໃຫ້ເນາະ. ຮູ້ສຶກວ່າຂ້ອຍຂ້າມວິດີໂອເບິ່ງແດ່ ແທ້ໆ ມອງດູເບິ່ງວິດີໂອ ຈະເປັນຊຸດຄຸມ ຊຸດຄຸມ ຫຼືວ່າຊຸດ ເຂົາຮ້ອງຊຸດ PPE ແມ່ນບໍ່? ຄ້າຍໆຊຸດໂຄວິດ ເຫັນບໍ່? ໃຜໃສ່ໂຄວິດບໍ່? ໃສ່ປົກຫົວ ປິດໜ້າເນາະ ຊຸດປິດຮອດແຂນ ມີຖົງມືເນາະ. ສຳລັບພະນັກງານໃໝ່ທີ່ເຂົ້າໄປເຮັດວຽກຢູ່ໂຮງລິບ ຈະໄດ້ເຮັດວຽກກັບມີດ ແມ່ນບໍ່? ຈະໄດ້ເຮັດວຽກກັບມີດເນາະ ມີຄວາມຄົມ. ສະນັ້ນເພິ່ນຈະມີຖົງມືກັນມີດບາດໃຫ້ເນາະ ຖົງມືກັນມີດບາດໃຫ້ ກັນໄດ້ແບບເສືອນໆເດີ. ກໍລະນີໄປຖືກຊຶດໜ້ອຍໜຶ່ງບໍ່ເຂົ້າເນາະ ແຕ່ເປັນຕັ້ງໃຈແທງ ບໍ່ຮັບປະກັນ ບໍ່ຮັບປະກັນ. ລອງຈິ້ມເບິ່ງກັນນະ ເພິ່ນວ່າຖົງມືກັນມີດບາດ ອັນນີ້ບໍ່ຮັບປະກັນເດີ. ແຕ່ເວລາມັນຖືກເສືອນໆໄປຊື່ໆ ມັນເນາະ.